ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງຈັນ ຈັດຂະບວນຄາລາວານລົດທ່ອງທ່ຽວລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກອງເຂົ້າຫອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025. ໃນວັນທີ 16 ມັງກອນຜ່ານມາ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງຈັນ ຈັດຂະບວນຄາລາວານລົດທ່ອງທ່ຽວລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກອງເຂົ້າຫອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ໂດຍການນຳພາຂອງທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງຈັນ ພ້ອມດ້ວຍພະນັກງານບໍລິສັດນຳທ່ຽວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວຽງພອນ ແກ້ວຄູນສີ ໄດ້ໃຫ້ຮູ້ວ່າ ຈຸດປະສົງຂອງການຈັດຄາລາວານລົດທ່ອງທ່ຽວລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກອງເຂົ້າຫອມສັງທອງໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ພ້ອມທັງເປັນການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນປະຕິວັດລາວ ແລະ ວັນສຳຄັນຕ່າງໆຂອງພັກຂອງຊາດ, ທັງເປັນການສົ່ງເສີມກິດຈະກຳການທ່ອງທ່ຽວໃຫ້ມີບັນຍາກາດເບີກບານມ່ວນຊື່ນ. ຈາກນັ້ນກໍໄດ້ພ້ອມກັນເຄື່ອນຄາລາວານລົດອອກເດີນທາງຈາກພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງຈັນ ສູ່ງານບຸນປະເພນີກອງເຂົ້າຫອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ທີ່ບ້ານເພຍລາດ ເມືອງສັງທອງ ຢ່າງເປັນທາງການ. ສຳລັບຄວາມໝາຍຄວາມສຳຄັນຂອງການຈັດບຸນກອງເຂົ້າຫອມສັງທອງໃນຄັ້ງນີ້ ແມ່ນເພື່ອສະແດງເຖິງການອະນຸລັກປົກປັກຮັກສາວັດທະນະທຳຮີດຄອງປະເພນີຂອງຊາວລາວ ກໍຄືຊາວນະຄອນຫຼວງ, ຊາວເມືອງສັງທອງຂອງພວກເຮົາ, ໂດຍສະເພາະແມ່ນສະແດງໃຫ້ເຫັນເຖິງການອະນຸລັກວັດທະນະທຳອັນດີງາມ, ການຮູ້ບຸນຄຸນເນາະ ເຖິງບັນພະບຸລຸດທີ່ນຳພາພວກເຮົາທຳມາຫາກິນ, ໂດຍສະເພາະແມ່ນການສະແດງເຖິງການຮູ້ບຸນຄຸນຄຸນເຂົ້າເນາະ. ເຊິ່ງພາຍຫຼັງການເກັບກ່ຽວເປັນທີ່ຮຽບຮ້ອຍແລ້ວ, ພວກເຮົາກໍຈະນຳເອົາເຂົ້າຫັ້ນກັບຄືນມາເຂົ້າເລົ້າເຂົ້າເຍຍ, ເອີ້ນວ່າເປັນບຸນປະເພນີປະຕິບັດອັນໜຶ່ງ ເພື່ອສະແດງເຖິງການເຄົາລົບນັບຖື ແລະ ການຮູ້ບຸນຄຸນກ່ຽວກັບບຸນຄຸນເຂົ້າ.